ສະບາຍດີພີ່ນ້ອງ ສະບາຍດີ FC ໝົດສຸຂະສຸຄົນພີ່ນ້ອງ ແລ້ວກໍຂອບມົກຂອບໃຈທີ່ເປັນກຳລັງໃຈໃຫ້ມາຕະຫຼອດເນາະພີ່ນ້ອງເນາະ ທີ່ກົດໄລ້ກົດແຊ ກົດຕິດຕາມເນາະພີ່ນ້ອງເນາະ. ຖ້າຫາກຜູ້ໃດຜ່ານມາໃໝ່ໆ ມາພໍ້ຄລິບນີ້ກະຊ່ອຍກົດໄລ້ກົດແຊກົດຕິດຕາມແດ່ເດີພີ່ນ້ອງ. ເຖິງຄລິບຊິບໍ່ມີສາລະເນາະ ແຕ່ວ່າກະເປັນຄລິບທີ່ວ່າຊີວິດຕົວຈິງເນາະພີ່ນ້ອງເນາະ ຖ່າຍໄປແບບຊີວິດຕົວຈິງເລີຍ ບໍ່ໄດ້ມີຫຍັງເຊັດຕິງ ບໍ່ໄດ້ມີແບບວ່າຂຽນບົດເນາະພີ່ນ້ອງເນາະ ຊີວິດຕົວຈິງເລີຍ. ມື້ນີ້ຊ່າງທ້າວມາໄລ່ເບັດປອມພີ່ນ້ອງ ໄລ່ເບັດເຕົ້າກາງລຳນ້ຳໂຂງພີ່ນ້ອງ. ນີ້ລຳນ້ຳໂຂງພີ່ນ້ອງ ຊູມເຂົ້າໃຫ້ເບິ່ງ ບໍ່ເຫັນຊ້ຳເຕົ້າພີ່ນ້ອງ ມັນຢູ່ໄກ ແຕ່ວ່າກະລໍລຸ້ນໄປນຳກັນເນາະພີ່ນ້ອງ. ຄັນໄດ້ປາ ດຽວຊິຖ່າຍໃຫ້ເບິ່ງພີ່ນ້ອງ ຊິຣີວິວໃຫ້ເບິ່ງ ເພາະວ່າຕອນນີ້ຢູ່ກາງລຳນ້ຳຂອງພີ່ນ້ອງ ລຳນ້ຳໂຂງ ລະຫວ່າງຊາຍແດນໄທລາວພີ່ນ້ອງ ຫຼືວ່າພີ່ນ້ອງລາວໄທຢູ່ນີ້ລະພີ່ນ້ອງ. ທີ່ແນມເຫັນຢູ່ນີ້ເປັນພັງເມືອງ ພັງລາວເນາະ ແຂວງສະຫວັນນະເຂດພີ່ນ້ອງ ແຂວງສະຫວັນນະເຂດ ເມືອງສອງຄອນ ແຂວງສະຫວັນນະເຂດ ທີ່ທ່າບ້ານໜອງບົວທ່າເນາະພີ່ນ້ອງ. ແລະທີ່ແນມມາເຫັນພັງເບື້ອງນີ້ ເປັນພັງບ້ານພີ່ນ້ອງພັງໄທເນາະ ບ້ານບຸງຊ່ວຍ ຈັງຫວັດອຸບົນລາຊະທານີພີ່ນ້ອງ ອຳເພີເຂມມະລາດນັ້ນລະ. ມື້ນີ້ກໍບໍ່ມີຫຍັງຫຼາຍ ຝົນຕົກ ໄປເຮັດງານບໍ່ໄດ້ ເມຍກໍບໍ່ໄດ້ເປີດຮ້ານ ບໍ່ໄດ້ເປີດຮ້ານຂາຍຂອງ ກໍເລີຍຖືໂອກາດລົງມາລ່ອງເຮືອຫາປາເບິ່ງ ເທື່ອວ່າໂຊກ ເທື່ອວ່າໝານ ບໍ່ໄດ້ລົງມາຫຼາຍມື້ແລ້ວເດ້ພີ່ນ້ອງ ບໍ່ມີຄລິບໃຫ້ພີ່ນ້ອງໄດ້ເບິ່ງດົນເຕີບແລ້ວເດ້. ກໍເລີຍມື້ນີ້ກໍເລີຍມາລອງເບິ່ງພີ່ນ້ອງ ລອງເບິ່ງສ່ຽງໂຊກເບິ່ງອີກເທື່ອໜຶ່ງ ວ່າເພິ່ນຊິໃຫ້ໂຊກ ເພິ່ນຊິໝານຢູ່ບໍ່ເດນາ. ແຕ່ວ່າຂໍຢູ່ໃດນີ້ ຂໍນຳເພິ່ນຢູ່ ຂໍໃນໃຈວ່າຂໍໂຊກແດ່ ວ່າດົນໆລົງມາເທື່ອໜຶ່ງເນາະພີ່ນ້ອງເນາະ. ແນວໃດກໍຢ່າດອກເນາະພີ່ນ້ອງ ໄດ້ກໍໝານ ບໍ່ໄດ້ກໍບໍ່ໝານລະ. ຝົນກໍຕົກດີກະດໍພີ່ນ້ອງ ຕົກນຳຕົກນີ້ ຈົນໄປເຮັດງານກໍບໍ່ໄດ້ພີ່ນ້ອງ ເປີດຮ້ານຂາຍຂອງກໍບໍ່ໄດ້ ເພາະວ່າຮ້ານມັນເປັນຮ້ານນ້ອຍໆເນາະພີ່ນ້ອງ ຄືເຫັນໃນຄລິບຫັ້ນລະ. ມຸງຫຼັງຄາກໍບໍ່ທັນແລ້ວ ຫຍ້າກໍບໍ່ມີ ວ່າຢາກສັ່ງສັງກະສີມາມຸງໃຫ້ ວ່າຊິໄປຕິດເອົາສັງກະສີເນາະ ໄປຕິດນຳຮ້ານເຂົາ ຜ່ອນຈ່າຍ. ເມຍໄປວ່າມຸງຫຍ້າເອົາ ມັນຍາມແດດມັນຈັ່ງບໍ່ຮ້ອນວ່າຊັ້ນ ກໍເລີຍບໍ່ໄດ້ມຸງເລີຍ ຖ້າຫຍ້າຢູ່. ແຕ່ວ່າຮ້ານກໍຍັງຕິດໜີ້ຮ້ານເຂົາຢູ່ ພະຍາຍາມເກັບເງິນຊິສົ່ງຮ້ານເພິ່ນຢູ່ພີ່ນ້ອງ ແຕ່ວ່າສູ້ໄປເລື້ອຍໆລະເນາະພີ່ນ້ອງເນາະ. ຊີວິດຄົນເຮົາເກີດມາແລ້ວມັນກໍຕ້ອງສູ້ຊົນເນາະ ເພື່ອຄວາມຢູ່ລອດ ເພື່ອຄວາມ ຈັກຊິວ່າຈັ່ງໃດເນາະ ມັນຕ້ອງໄດ້ເຮັດ ຕ້ອງໄດ້ຫາເນາະ ເກີດມາເປັນຄົນແລ້ວເນາະ ຕ້ອງໄດ້ໄປນຳບ້ານນຳເມືອງເພິ່ນແດ່ ຢູ່ແຕ່ຜູ້ດຽວຫຼາຍກໍບໍ່ໄດ້ເນາະ ໄປຕາມຄວາມ ຕາມຍຸກຕາມສະໄໝ ຕາມຄວາມຈະເລີນ ຄ່ອຍຮຽນຮູ້ ຄ່ອຍສຶກສາໄປເນາະພີ່ນ້ອງເນາະ. ນ້ຳຂອງຂຶ້ນຫຼາຍພີ່ນ້ອງ ນ້ຳຂອງຂຶ້ນ ຢາກລົ້ນຝັ່ງແລ້ວ ຍັງປະມານ 2-3 ເມັດນີ້ກະລົ້ນຝັ່ງແລ້ວພີ່ນ້ອງ. ແຕ່ວ່າໃຜມີທີ່ຕ່ຳ ທີ່ດິນທີ່ນາຕ່ຳ ທີ່ບ້ານຕ່ຳນີ້ ແມ່ນວ່າຢູ່ໃນທ່າກຽມພ້ອມພີ່ນ້ອງ ຢູ່ໃນທ່າກຽມພ້ອມຮັບມືແຫຼະ ຢ້ານນ້ຳລົ້ນຕະລິ່ງແລ້ວຖ້ວມບ້ານເຮືອນເນາະ ມີທ່າຕຽມພ້ອມ. ແຕ່ວ່າແຕ່ລະປີກໍບໍ່ເຄີຍຖ້ວມດອກເຂດນີ້ເນາະພີ່ນ້ອງ ບໍ່ເຄີຍຖ້ວມ ເຄີຍຖ້ວມແຕ່ເຂດອື່ນພີ່ນ້ອງ ເຂດອັນນີ້ກໍບໍ່ຄ່ອຍຖ້ວມປານໃດ ຫຼາຍໆປີດອກຖ້ວມເທື່ອໜຶ່ງ ແຕ່ປີນີ້ນ້ຳຂຶ້ນແຮງພີ່ນ້ອງ ເດ້ ຄືເຫັນລະເດ້ ສາລາລິມນ້ຳຊິຖ້ວມແລ້ວພີ່ນ້ອງ. ສາລາລິມນ້ຳກໍຊິຖ້ວມແລ້ວ ນ້ຳຂອງກໍກວ້າງພີ່ນ້ອງ ທາງນັ້ນກໍໄຫຼເຕົ້າຢູ່ນະ ຄົນດຽວ ບໍ່ຮູ້ວ່າແມ່ນໃຜພີ່ນ້ອງ. ຊູມເຂົ້າມາກໍບໍ່ໄດ້ ມັນໄກເກີນ ໄກເກີນພີ່ນ້ອງ ກໍເລີຍບໍ່ເຫັນ. ໂອ້ ໄກອີ່ຫຼີເດ້ພີ່ນ້ອງ ນ້ຳຂອງນີ້ກວ້າງອີ່ຫຼີ. ເພາະວ່າຕອນນີ້ກໍນັ່ງຢູ່ກາງລຳນ້ຳໂຂງແລ້ວພີ່ນ້ອງ ລໍລຸ້ນວ່າປາຊິຖືກເບັດບໍ່ເນາະພີ່ນ້ອງເນາະ. ເພາະວ່າເຮັດເປັນເບັດປອມ ປອມກະຕຸກນ້ຳເປັບຊີເກົ່າເນາະ ກໍມາຜູກຕະຂໍຜູກເບັດໃສ່ ແລ້ວກໍຕາມເຫຍື່ອໃສ່ເນາະ ຕາມອາຫານປາໃສ່ ແລ້ວກໍປ່ອຍລ່ອງລົງໄປຕາມລຳນ້ຳໂຂງພີ່ນ້ອງ. ແຕ່ວ່າລໍລຸ້ນວ່າຊິໄດ້ບໍ່ເນາະ ບໍ່ຊົງປານໃດແຫຼະພີ່ນ້ອງ ຄືມິດຈີລີຢູ່ ລ່ອງມາດົນເຕີບແຫຼະ ກໍມິດຈີລີຢູ່ ຄືຊິບໍ່ຊົງແລ້ວແຫຼະ. ຖືໃຫ້ແດ່ກວ່າເນາະພີ່ນ້ອງເນາະ ພໍໄດ້ຄ່ານ້ຳມັນ. ເດ້ພີ່ນ້ອງ ອັນນີ້ເປັນພັງບ້ານບຸງຊ່ວຍນີ້ເດ້ ນີ້ໆ ທີ່ຊູມເຂົ້າມາ ທີ່ເຫັນຂາວໆ ຄືພະພີ່ນ້ອງ ພະຢູ່ໃນສາລາ ແຄມລິມນ້ຳພີ່ນ້ອງ. ເອົາສ່ຳນີ້ເນາະພີ່ນ້ອງເນາະ ຊົມທຳມະຊາດສ່ຳນີ້ເນາະ ທຳມະຊາດກາງລຳນ້ຳໂຂງ. ດຽວມີໂອກາດຊິໄດ້ຖ່າຍວິວສວຍໆງາມໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄປເລື້ອຍໆເນາະພີ່ນ້ອງເນາະ. ຄລິບນີ້ຂໍຈົບສ່ຳນີ້ເນາະພີ່ນ້ອງເນາະ. ສະບາຍດີ.